ປາກົດການພະຈັນເຕັມດວງ ທີ່ເອີ້ນວ່າຈັນທະລຸປະລາຄາ ເກີດຂຶ້ນໄດ້ຢ່າງໃດ? ແລ້ວເປັນຫຍັງບາງຄັ້ງຈັນທະລຸປະລາຄາເຖິງເປັນພະຈັນສີເລືອດ? ມາໄຂປິດສະໜາມະຫັດສະຈັນຈາກທຳມະຊາດ ທີ່ມາພ້ອມກັບຄວາມເຊື່ອບາງຢ່າງ. ຈັນທະລຸປະລາຄາເກີດຈາກປາກົດການທີ່ດວງອາທິດ, ໂລກ ແລະ ດວງຈັນ ໂຄຈອນມາຢູ່ໃນແນວລະນາບດຽວກັນ, ໂດຍໂລກຈະຢູ່ໃນຕຳແໜ່ງກາງລະຫວ່າງດວງອາທິດ ແລະ ດວງຈັນ, ໂດຍດວງຈັນຈະໂຄຈອນເຂົ້າໄປຢູ່ໃນເງົາຂອງໂລກ, ຊຶ່ງເງົາຂອງໂລກເກີດຂຶ້ນມີທັງເງົາມືດ ຄືສ່ວນທີ່ມືດທີ່ສຸດ, ເນື່ອງຈາກໂລກບົດບັງດວງອາທິດຈົນໝົດ, ແລະ ເງົາມົວ ຄືສ່ວນທີ່ບໍ່ມືດສະໜິດ ເພາະໂລກບົດບັງດວງອາທິດບາງສ່ວນ. ທັງນີ້, ການທີ່ເງົາຂອງໂລກມີລັກສະນະບໍ່ຄືກັນ ກໍເຮັດໃຫ້ດວງຈັນຊຶ່ງໂຄຈອນເຂົ້າໄປໃນບໍລິເວນເງົາຂອງໂລກທີ່ຕ່າງກັນ ເກີດເປັນຈັນທະລຸປະລາຄາທີ່ມີລັກສະນະຕ່າງກັນໄປ. ຢ່າງທີ່ນັກດາລາສາດໄດ້ແບ່ງການເກີດຈັນທະລຸປະລາຄາອອກເປັນສາມປະເພດຫຼັກໆ ຄື ຈັນທະລຸປະລາຄາເຕັມດວງ, ຈັນທະລຸປະລາຄາບາງສ່ວນ, ຈັນທະລຸປະລາຄາເງົາມົວ. ຈັນທະລຸປະລາຄາເຕັມດວງ ຄືການທີ່ດວງຈັນຄ່ອຍໆໂຄຈອນຫຼົບໄປໃນເງົາມືດຂອງໂລກທີລະໜ້ອຍ, ກະທັ່ງດວງຈັນໂຄຈອນເຂົ້າໄປຢູ່ໃນເງົາມືດທັງດວງ ໃນຊ່ວງໄລຍະເວລາໜຶ່ງ. ທີ່ສຳຄັນໃນຊ່ວງທີ່ເກີດຈັນທະລຸປະລາຄາເຕັມດວງນັ້ນ, ເຮົາຈະໄດ້ເຫັນພະຈັນສີເລືອດອີກດ້ວຍ. ຈັນທະລຸປະລາຄາບາງສ່ວນ ຈະເກີດຂຶ້ນເມື່ອດວງຈັນບາງສ່ວນໂຄຈອນຜ່ານເຂົ້າໄປໃນເງົາມືດຂອງໂລກ. ຈຸດນີ້ຈະໄດ້ເຫັນດວງຈັນມີລັກສະນະເວ້າແຫວ່ງ. ຈັນທະລຸປະລາຄາເງົາມົວ ຄືປາກົດການທີ່ດວງຈັນເຄື່ອນຜ່ານເຂົ້າໄປໃນເງົາມົວຂອງໂລກ ໂດຍບໍ່ຜ່ານສ່ວນຂອງເງົາມືດເລີຍ, ເຮັດໃຫ້ຍັງຄົງເຫັນດວງຈັນເຕັມດວງ, ແຕ່ຄວາມສະຫວ່າງລົດລົງ, ຊຶ່ງຂ້ອນຂ້າງສັງເກດຄວາມປ່ຽນແປງໄດ້ຍາກ. ຈັນທະລຸປະລາຄາກາຍເປັນພະຈັນສີເລືອດໄດ້ຢ່າງໃດ? ປາກົດການພະຈັນສີເລືອດໃນຄືນທີ່ມີຈັນທະລຸປະລາຄາ ເຫດທີ່ພະຈັນກາຍເປັນສີແດງ, ສີສົ້ມອິດ ຈົນຖືກເອີ້ນຂານວ່າພະຈັນສີເລືອດ ນັ້ນກໍເພາະວ່າເມື່ອດວງຈັນໂຄຈອນເຂົ້າມາຢູ່ໃນເງົາມືດຂອງໂລກທັງດວງ, ກໍ່ໃຫ້ເກີດປາກົດການຈັນທະລຸປະລາຄາເຕັມດວງ. ດວງອາທິດ, ໂລກ ແລະ ດວງຈັນ ທີ່ໂຄຈອນມາຢູ່ໃນແນວລະນາບດຽວກັນ, ສົ່ງຜົນໃຫ້ແສງສີແດງຈາກດວງອາທິດ ຫັກເຫຜ່ານຊັ້ນບັນຍາກາດຂອງໂລກ ໄປກະທົບກັບດວງຈັນ ກໍ່ໃຫ້ເກີດເປັນພະຈັນສີເລືອດຂຶ້ນໄດ້. ແລະ ເມື່ອດວງຈັນເຄື່ອນຕົວອອກຈາກເງົາມືດຂອງໂລກ ໂດຍຜ່ານເງົາມົວຂອງໂລກ, ຈຸດນີ້ເຮົາຈະເຫັນດວງຈັນເຕັມດວງ, ແຕ່ຄວາມສະຫວ່າງຂອງດວງຈັນຈະຫຼຸດນ້ອຍລົງ ແລະ ບໍ່ເຫັນແສງດວງອາທິດສ່ອງກະທົບໃຫ້ເປັນພະຈັນສີເລືອດອີກ. ຊຶ່ງຊ່ວງເວລານີ້ຈະຂ້ອນຂ້າງສັງເກດເຫັນຄວາມປ່ຽນແປງຂອງດວງຈັນໄດ້ຂ້ອນຂ້າງຍາກ. ຈັນທະລຸປະລາຄາເກີດຂຶ້ນຕອນໃດ? ຈັນທະລຸປະລາຄາເກີດຂຶ້ນສະເພາະໃນຄືນວັນເພັງ 15 ຄ່ຳ ຫຼື ຄືນວັນພະຈັນເຕັມດວງເທົ່ານັ້ນ, ແຕ່ກໍບໍ່ແມ່ນວ່າຈະເກີດຂຶ້ນໄດ້ທຸກເດືອນ, ເພາະການຈະເກີດຈັນທະລຸປະລາຄາໄດ້ ກໍຕ້ອງເປັນຄືນທີ່ດວງອາທິດ, ໂລກ, ດວງຈັນ ໂຄຈອນຢູ່ໃນແນວລະນາບດຽວ ແລະ ດວງຈັນຈະຕ້ອງຢູ່ບໍລິເວນຈຸດຕັດຂອງແນວລະນາບວົງໂຄຈອນທັງສອງ ຫຼື ຕ້ອງຢູ່ໃກ້ຈຸດຕັດນັ້ນຫຼາຍ ຈຶ່ງຈະເກີດຈັນທະລຸປະລາຄາເຕັມດວງ ຫຼື ຈັນທະລຸປະລາຄາບາງສ່ວນໄດ້. ດັ່ງນັ້ນ, ໂອກາດທີ່ຈະເກີດຈັນທະລຸປະລາຄາໃນແຕ່ລະປີນັ້ນຈະມີຢູ່ພຽງໜຶ່ງເຖິງສອງຄັ້ງເທົ່ານັ້ນ. ຈັນທະລຸປະລາຄາ ປາກົດການທີ່ມາພ້ອມຄວາມເຊື່ອ, ຫຼາກຫຼາຍຄວາມເຊື່ອໃນຄືນທີ່ພະຈັນເປັນສີແດງ. ຈາກທີ່ເຄີຍເຫັນພະຈັນສຸກສະຫວ່າງສີເຫຼືອງນວນທຳມະດາ, ແຕ່ໃນຄືນໜຶ່ງ ກັບພົບວ່າພະຈັນຄ່ອຍໆມືດມິດລົງໄປ ແລະ ກາຍເປັນສີແດງໃນທີ່ສຸດ. ຊຶ່ງແນ່ນອນວ່າ ຊາວບ້ານທີ່ພົບເຫັນກໍພາກັນຕະໜົກຕົກໃຈ ແລະ ຄິດກັນໄປຕ່າງໆນານາ. ບາງເທື່ອກໍວ່າພະຈັນສີເລືອດປຽບເໝືອນລາງຮ້າຍ ຫວັ່ນຈະມີໄພ ຫຼື ເຫດການບໍ່ດີ. ໂດຍສະໄໝກ່ອນເຊື່ອວ່າ ຈັນທະລຸປະລາຄາ ຫຼື ຈັນທະຄາດ ເກີດຈາກເທບອົງໜຶ່ງຊື່ລາຫູ ເກີດຄວາມໂກດທີ່ພະຈັນຮ້ອງຟ້ອງຕໍ່ພະອິສວນວ່າ ພະລາຫູກະທຳຜິດກົດສະຫວັນ ຄືແອບໄປດື່ມນ້ຳອຳມະລິດທີ່ເຮັດໃຫ້ຊີວິດເປັນອະມະຕະ. ພະອິສວນຈຶ່ງລົງໂທດ ໂດຍຕັດລຳຕົວລາຫູອອກເປັນສອງທ່ອນ. ພະລາຫູຈຶ່ງເຮັດການແກ້ແຄ້ນໂດຍການໄລ່ອົມພະຈັນ. ໃນສະໄໝບູຮານຈຶ່ງເອີ້ນປາກົດການທີ່ດວງຈັນມືດລົງ ແລະ ກາຍເປັນສີແດງອິດວ່າ ເກີດຄາດ ຫຼື ຈັນທະຄາດ. ຄາດແປວ່າກິນ. ດ້ວຍເຫດນີ້ ເມື່ອເກີດຈັນທະລຸປະລາຄາຄັ້ງໃດ, ຜູ້ຄົນກໍຊ່ວຍກັນຕີຂອບໄມ້, ຕີປີບ ຫຼື ສົ່ງສຽງດັງໆ ເພື່ອຂັບໄລ່ໃຫ້ພະລາຫູປ່ອຍດວງຈັນເສຍ, ບໍ່ຕ່າງຈາກຄົນຈີນໃນສະໄໝບູຮານ ທີ່ເຊື່ອວ່າຈັນທະລຸປະລາຄາເກີດຈາກມັງກອນໄລ່ກິນດວງຈັນ ຫຼື ຕ້ອງຈຸດປະທັດ ແລະ ຕີກອງໄລ່ ເພື່ອໃຫ້ມັງກອນຄາຍດວງອາທິດ ແລະ ດວງຈັນອອກມາ. ຈັນທະລຸປະລາຄາ ເບິ່ງດ້ວຍຕາເປົ່າໄດ້ຫຼືບໍ່? ທຸກທ່ານໜ້າຈະເຄີຍໄດ້ຍິນກັນວ່າ ຖ້າເກີດສຸລິຍະປະລາຄາ ຫ້າມເບິ່ງດ້ວຍຕາເປົ່າ ເພາະລັງສີຈາກດວງອາທິດອາດຈະເຮັດໃຫ້ຕາບອດໄດ້. ແຕ່ກັບກັນ, ຖ້າເປັນຈັນທະລຸປະລາຄາ ຊຶ່ງເກີດໃນຊ່ວງເວລາກາງຄືນ, ເຮົາສາມາດເບິ່ງດ້ວຍຕາເປົ່າ ໂດຍບໍ່ເປັນອັນຕະລາຍຕໍ່ດວງຕາແຕ່ຢ່າງໃດ. ຈັນທະລຸປະລາຄາ ເກັດເລັກເກັດນ້ອຍດ້ານດາລາສາດທີ່ໜ້າຮູ້. ການເກີດຈັນທະລຸປະລາຄາ ສາມາດພິສູດໃຫ້ເຫັນຕາມຫຼັກດາລາສາດໄດ້ວ່າ ດວງຈັນມີການໂຄຈອນອ້ອມຮອບໂລກ. ນອກຈາກນີ້, ປາກົດການຈັນທະລຸປະລາຄາ ຍັງຊ່ວຍໃຫ້ເຮົາຫາຄຳຕອບວ່າ ໂລກໃບນີ້ກົມຈິງແທ້ຫຼືບໍ່. ເພາະຫາກລອງສັງເກດເງົາຂອງໂລກທີ່ປາກົດເທິງຜິວຂອງດວງຈັນ, ຈະພົບວ່າເງົາທີ່ເກີດຂຶ້ນມີລັກສະນະເປັນເສັ້ນໂຄ້ງ ຄືວົງກົມ, ຊຶ່ງໃນອະດີດ ນັກດາລາສາດໄດ້ໃຊ້ຄວາມໂຄ້ງຂອງເງົາໂລກທີ່ປາກົດເທິງຜິວຂອງດວງຈັນ ລະຫວ່າງການເກີດຈັນທະລຸປະລາຄາບາງສ່ວນ ມາເປັນຫຼັກຖານຢ່າງໜຶ່ງທີ່ຊີ້ໃຫ້ເຫັນວ່າໂລກກົມ. ແລະ ທີ່ສຳຄັນ, ປາກົດການຈັນທະລຸປະລາຄາຍັງສະແດງໃຫ້ເຫັນວ່າ ໂລກ ແລະ ພະຈັນຕ່າງກໍບໍ່ມີແສງສະຫວ່າງໃນຕົວ, ແຕ່ທີ່ໂລກ ແລະ ພະຈັນມີແສງສະຫວ່າງຢ່າງທີ່ເຮົາເຫັນນັ້ນ ເປັນການອາໄສແສງຈາກດວງອາທິດນັ້ນເອງ. ມາຮອດນີ້, ຄລິບຂອງຂ້າພະເຈົ້າໄດ້ສິ້ນສຸດລົງແລ້ວ. ຖ້າຜິດພາດປະການໃດ, ຂ້າພະເຈົ້າຕ້ອງຂໍໂທດຂໍອະໄພມາ ນະ ທີ່ນີ້ດ້ວຍ. ຂໍຂອບໃຈ.